ການແຂ່ງຂັນໄດ້ເລີ່ມຕົ້ນຂຶ້ນແລ້ວ ທາງເມືອງຄອງ ບານຢູ່ທີ່ກາມາດາ ກາມາດາລາກຕັດເຂົ້າໃນ ແຕ່ວ່າຖືກເຕະລົ້ມລົງໃນເຂດໂທດ ຜູ້ຕັດສິນບໍ່ວ່າແນວໃດຫຼືບໍ່? ຊາບູກາມາດາແລ່ນເຂົ້າມາ ຈັງຫວະນີ້ຍິງແລ້ວກໍເອົາ ຮັບໄດ້ ຊ້ຳໄດ້ຫຼືບໍ່? ບໍ່ໄດ້ ໂອ້ໂຫ ທາງເມືອງຄອງ ອາບູກາມາດາ ຝາກມາ ຄົນຕາ ຢອດມາໃຫ້ກັບທາງສິດທິເດດ ສິດທິເດດເປີດເຂົ້າມາໜ້າປະຕູເຕັມໆ ແລ້ວກໍເປັນປະຕູຂຶ້ນນຳຈົນໄດ້ຂອງທາງດ້ານລາວໂຕໂຍຕ້າ. ໂອ້ ຈັງຫວະເຂົ້າຫົວແບບນີ້ບໍ່ເຫຼືອ ຄາຊູໂຮມາ. ໂອ້ ຈັງຫວະການໂຍນມານີ້ບໍ່ມີໃຜຈັບທາງຄາຊູ ປ່ອຍຄາຊູຢືນດຽວໆແບບນີ້ກໍຫົວນ້ຳພຽງຢູ່ແລ້ວ. ຕັ້ງຫົວແລ້ວກໍກົດເນັ້ນໆເຂົ້າໄປ. ເອົາແລ້ວໃນຕອນນີ້ ວີເອສວີ ບໍ່ສາມາດຂຶ້ນນຳໄດ້, ສຸດທ້າຍຖືກທີມຢາມນຳໄປກ່ອນ. ເບິ່ງການເປີດບານຂອງທາງສິດທິເດດໄປນີ້ ເອີ້ນໄດ້ວ່າຄາຊູຢືນຜູ້ດຽວ ບໍ່ມີໃຜຈັບ. ສ່ວນທັດສະນາກໍຕ້ອງໄດ້ມາປິດມຸມທາງດ້ານເສົາໜຶ່ງເອົາໄວ້. ປ່ອຍບານໄດ້ດີ. ຈັງຫວະນີ້ເປີດເນັ່ງເຂົ້າມາແລ້ວກໍຂຶ້ນເອົາຈົນໄດ້, ຕີສະເໝີຈົນໄດ້ຈາກການຍິງຂອງທາງດ້ານນາບູກາມາດາ. ໂອ້ ຈັງຫວະເປີດເຂົ້າມານີ້ເຂົ້າຫົວເຕັມໆເລີຍ. ເອົາ ຖືວ່າກັບຄືນມາໄດ້ຈາກບາດຫົວເຊັ່ນດຽວກັນເນາະ ຂອງທາງວີເອສວີ. ໂອ້ ຖືວ່າການເປີດເຂົ້າມານີ້ ທາງອາບູກາມາດາກໍສອດໄປຢູ່ໃນຈຸດທີ່ຖືກທີ່ພໍດີ. ໂອ້ ເຖິງວ່າຈະມິດໆໄປໃນມື້ນີ້ ໂອກາດລຸ້ນປະຕູ ໂອກາດຍິງກໍບໍ່ຄ່ອຍຫຼາຍ, ແຕ່ວ່າກໍມາແບບມິດໆ ເໝືອນກັບຄາຊູໂຮມາທີ່ຍິງປະຕູໃຫ້ກັບທາງລາວໂຕໂຍຕ້າໄດ້. ເບິ່ງຈັງຫວະການເປີດເຂົ້າມານີ້ ໂຕປະກົບທາງເບື້ອງຂອງໄຊນະຄອນວຽງນີ້ໄປປາໃຫ້ທາງອາບູກາມາດານີ້ດ່ຽວເຂົ້າໄປໃນ. ຈັງຫວະນີ້ປ່ອຍໃຫ້ຢືນຜູ້ດຽວຊະນີ້. ໂຊລີໃຫ້ມາທີ່ຢາມາດາ ຢາມາດາກັບຄືນໄປທີ່ໂຊລີ. ຈັງຫວະນີ້ມີໂອກາດເປີດກັບເຂົ້າມາໄດ້ ສຸໄມດີໄຊຍິງ ຍັງປັດໄດ້ ຊ້ຳໄດ້ຫຼືບໍ່? ແລ້ວກໍຜູ້ຕັດສິນໃຫ້ຫຼືບໍ່? ຈັງຫວະນີ້ ມີບໍ່ໃຫ້ເນາະ ຈັງຫວະນີ້. ເໝືອນກັບຈະໃຫ້ບານ ເໝືອນໃຫ້ຖືກເປັນໃບເຫຼືອງໃຫ້ກັບທາງໂກລັນໂອບາ. ຕ້ອງເບິ່ງພາບຊ້າເນາະວ່າ ຄືໃຫ້ນີ້ໜ້າຈະໃຫ້ເປັນປະຕູ. ໂອ້ ຈັງຫວະນີ້ທັງຄືໃຫ້ເປັນປະຕູເນາະ ແຕ່ວ່າໃຫ້ສ້າງອອກໄປກ່ອນ ເປັນ 55 ຄະແນນ. ຖ້າຫາກວ່າໄດ້ 3 ຄະແນນນີ້ກໍ